ເຂືອ ມະເຂືອ. ໄປເອົາກະປິກ່ອນ ມາກິນເລີຍບາດນີ້ ແຊບໆ ຂອບຄຸນຄ່ະ. ຕື່ນມາຫຼິ້ນຢູ່ຜູ້ດຽວ. ໃຫ້ບອກເພື່ອນເລື່ອງຊື່. ກາງຄືນກໍໄຫ້. ແຊບ ແຊບ ນີ້ຜັກເນາະ ສະລະແໜ່ ຂ້ອຍປູກເອົາ ສ່ວນຫຼາຍມີແຕ່ຜັກຫອມເສື້ອມະນາວ. ກິນໂລດຕອນກາງ ຂ້ອຍບໍ່ໜຶ້ງ. ເຮັດຖົງ 3000 ນັ້ນ ອັນແຕ່ຈັກຂີດ? ເນາະ. ຢ່າ ຈັກໜ້ອຍລູກອອກມາຜູ້ດຽວ. ຄັນເປີດມຸ້ງບໍ່ໄດ້ກະຊິອັນຮ້ອນ ຖ້າເບິ່ງ. ມັນຈະດີ ຄືອີ່ມໄວແທ້. ອາກາດໜາວ ໜາວ ໜາວແຮງອັນນີ້ ຊິໜາວໄປດົນ. ອາດຈະມີແສງແດດ. ເປັນຫຍັງ? ເປັນຫຍັງ? ກິນເຂົ້າປຸ້ນແຊບໆ ເຮັດແກງຂຽວຫວານ. ມື້ນີ້ຊິເລົ່ານິທານສູ່ຟັງ. ກິນອີກຈັກໜ້ອຍ ກິນອີ່ມ ຊິເລົ່ານິທານສູ່ຟັງ. ຊິເປັນນິທານຫຍັງ ຕິດຕາມເບິ່ງເດີ. ກິນເຂົ້າລູກ. ກິນເຂົ້ານຳແມ່ມາ. ຕື່ນສວາຍ ກາງຄືນລະແອບ. ແລງຢ່າແອບອີ່ແມ່ເດີ ຈັກໜ້ອຍອີ່ແມ່ຊິຂຶ້ນຫຼິ້ນປະນະ. ອີ່ປາແຮ່ງເດະຫຼາຍ. ອື່ນວ່າຊິມາເລົ່ານິທານສູ່ຟັງ. ອັນເລື່ອງມີຢູ່ວ່າ ສີ່ແມ່ລູກໄປເມືອຫຍັງ ໄປເມືອສວນ ຍາມຝົນນີ້ນະ ອັນຢູ່ແຖວອັນເນາະ ແຖວບ້ານເນາະ ຫຼືວ່າແຖວບ້ານອັນສາວຜູ້ໄທເນາະ ອັນຍາມຝົນເຂົາເຈົ້າຊິເຮັດໄຮ່ເຮັດສວນ ແລ້ວປູກໝາກແຕງໝາກສາລີ. ຖ້າສີ່ແມ່ລູກລະໄປເມືອສວນ ໄປລະອັນ ໄປລະກະພາກັນເອົາໝາກສາລີ ເອົາປິດເອົາໝາກແຕງ ຫັກເອົາໝາກສາລີໄດ້ຫຼາຍແລ້ວ. ອັນໃນສີ່ແມ່ລູກນັ້ນ ແມ່ກະເອົາເຕັມກະຢາງ ເອື້ອຍສອງຄົນກະເອົາເຕັມກະຢາງ ນ້ອງຜູ້ນ້ອຍກວ່າໝູ່ລະ ກະຢາງກະນ້ອຍ ລະກະເອົານ້ອຍກວ່າໝູ່ເນາະ. ຂາກັບ ກັບໄປຕາມ ອັນ ຍ່າງໄປຕາມທາງ ໃກ້ຊິຮອດບ້ານແລ້ວ ອັນ ເອົາໄວ້ລະກະຢາກຫົວ. ອັນສອງເອື້ອຍນ້ອງອະຍ່າງກ່ອນ ອັນຜູ້ນ້ອຍກວ່າ ລະກະເອື້ອຍອັນຜູ້ນ້ອຍ ທິດຜູ້ນ້ອຍເນາະ ຍ່າງໄວກ່ອນ. ພໍດີໄປເຫັນນົກກົດ ຜູ້ນ້ອຍລະເວົ້າອັນ ເວົ້າໄກ່ປ່າ ເອື້ອຍຜູ້ຮູ້ລະເວົ້ານົກກົດ. ຖຽງດຽວໄປຖຽງດຽວມາ ຈົນຊິເຂົ້າຮອດບ້ານລະຍັງບໍ່ສຸດ ຍັງບໍ່ແລ້ວ. ລະກະດົນໆໄປລະກະຊິເຂົ້າບ້ານແລ້ວເນາະ ບາດນີ້ຊິເຂົ້າບ້ານແລ້ວ. ອັນ ຈົບເນາະ ເລື່ອງອັນເວົ້ານົກກົດໄກ່ປ່າ. ເອື້ອຍລະເວົ້າ ເອື້ອຍຜູ້ໃຫຍ່ລະເວົ້າ ໂອ້ ອັນ ອີນາງນະ ອັນໝາກສາລີກະນ້ອຍກວ່າໝູ່ ຄືວ່າໜັກກວ່າໝູ່ ວ່າຊັ້ນ. ອັນຜູ້ນ້ອງລະຕອບວ່າ ໂອ້ຍ ອັນແນວເຈັບບ່າເນາະ. ເອື້ອຍຜູ້ທີອັນສອງເວົ້າ ໄກ່ປ່າຊິເລີນົກກົດ. ເອື້ອຍເຂົ້າໃຈວ່າຍັງເວົ້າເລື່ອງໄກ່ປ່າກັບນົກກົດຢູ່ເນາະ. ອັນເຈັບບ່າກັບໄກ່ປ່ານະ ມັນຄ້າຍໆຄືດຽວ. ເອື້ອຍຜູ້ນັ້ນລະ ອັນທີ່ເປັນຫູບໍ່ຄ່ອຍໄດ້ຍິນປານໃດນະ ກະເລີຍເວົ້າຄ່ອຍໆ ກະເລີຍບໍ່ເຂົ້າໃຈ ຄິດວ່ານ້ອງເວົ້າອັນເຈັບບ່ານັ້ນເວົ້າເປັນໄກ່ປ່າ. ເລື່ອງກະມາຈົບຢູ່ບ່ອນໄກ່ປ່າກັບນົກກົດນີ້ແຫຼະເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີ ຊ່ອງນ້ອງໃໝ່ນະ.